ຕະກ້າໄມ້ໄຜ່. ສະບາຍດີ. ເລີ່ມສານຕະກ້າ ເຮົາເອົາຕອກມາວາງແປດເສັ້ນໄຂວ້ກັນ. ເຮົາຈະເລີ່ມສານແບບວົງມົນ. ທີນີ້ເຮົາເອົາຕອກນ້ອຍມາສານ. ເສັ້ນທີໜຶ່ງສານເຂົ້າໄປນີ້ ສອດເຂົ້າໄປແບບນີ້ເນາະ ສອດເປັນລາຍຂັດ. ເສັ້ນທີສອງ ເອົາເຂົ້າໄປເປັນລາຍຂັດ. ດຶງເຂົ້າ ດຶງເຂົ້າໃຫ້ມັນຈຳກັນເນາະ ເສັ້ນສານໃຫ້ມັນຈຳ. ສານເປັນວົງມົນເຂົ້າໄປແບບນີ້. ສານວຽນເຂົ້າໄປ ແລ້ວກໍໝູນໄປ. ໝູນແລ້ວກໍສານ. ຕ້ອງຈັດຕອກໃຫ້ມັນຊິດກັນ ຕອກສານໃຫ້ມັນຊິດ. ສານແລ້ວກໍໝູນ ໝູນແລ້ວກໍສານ. ເຮັດໃຫ້ມັນເປັນວົງມົນສວຍງາມ. ຕອກສານຄ່ອຍໆໃຫຍ່ຂຶ້ນ. ນີ້ຕອກສານຄ່ອຍໆໃຫຍ່ຂຶ້ນ. ເຮົາສານມາໄດ້ປະມານນີ້. ສານໄປໝູນໄປ. ນີ້ໄດ້ປະມານນີ້ແລ້ວເນາະ. ໄດ້ປະມານນີ້ແລ້ວກໍຈະຕື່ມຕອກເຂົ້າໄປອີກ ເພາະວ່າຕອກຕັ້ງເດີມແປດເສັ້ນເນາະ ມັນກໍຫ່າງ ເວລາເຮົາສານໄປແລ້ວມັນຈະຫ່າງ ເຮົາກໍຕື່ມເຂົ້າໄປອີກແປດເສັ້ນ. ຕື່ມຕາມຫວ່າງເດີມ ມັນເປັນຊ່ອງວ່າງເນາະ ມັນຈະເປັນຊ່ອງວ່າງ ວ່າງພໍທີ່ເຮົາຈະສອດຕອກລົງໄປໄດ້. ສອດເຂົ້າໃຫ້ມັນຖືກຫວ່າງ ໃຫ້ມັນເຊິ່ງກັນ. ນີ້ເຮົາສອດບໍ່ຖືກ ຕ້ອງຖອດອອກກ່ອນເນາະ ບໍ່ຖືກຫວ່າງມັນ ມັນບໍ່ເຊິ່ງກັນ ຕ້ອງສອດໃຫ້ມັນຖືກຫວ່າງມັນຂ້າງໃນ ຖອດອອກແລ້ວສອດໃໝ່. ທຸກເສັ້ນມັນຈະເປັນຫວ່າງຢູ່ຂອງມັນຢູ່ເນາະ. ດຶງເຂົ້າໄປແບບນີ້ ເຮົາສອດເຂົ້າໄປແບບນີ້ແລ້ວ ເຮົາຈະໄດ້ກົ້ນກະຕ່າ ມັນຖີ່ກັນເນາະ ມັນຊິດກັນ ມັນຈະບໍ່ເປັນຊ່ອງວ່າງ. ຕອກທີ່ເຮົາສອດເຂົ້າໄປໃໝ່ນີ້ ມັນຈະໄປອັດ ອັດບ່ອນເປັນປ່ອງເປັນຫວ່າງນັ້ນ. ອັນນີ້ກໍເປັນວິທີການຕື່ມຕອກອີກແບບໜຶ່ງ. ເຮົາພະຍາຍາມດຶງສົ້ນຕອກໃຫ້ມັນສະເໝີກັບໝູ່ຂອງມັນ. ຈະໄດ້ປະມານນີ້ແຫຼະພີ່ນ້ອງ. ອັນນີ້ເຮົາປີ້ນດ້ານ ພິກດ້ານມາ ຈະເປັນແນວນີ້ ຈະເຫັນເສັ້ນແນວນີ້ເນາະ. ຫຼັງຈາກນີ້ເຮົາຕ້ອງໄດ້ມາສານ ສານສອງເສັ້ນ ຫຼືວ່າໄພສອງເສັ້ນເນາະ ສອງເສັ້ນມາໄພ ເອົາສອດເຂົ້າແບບນີ້ ໄພສອງເສັ້ນ ລັກສະນະກ່ຽວກອດເອົາເສັ້ນຕອກ ເສັ້ນເດີມ ແລະ ເສັ້ນຕອກເສັ້ນໃໝ່ ໃຫ້ມັນຢູ່ໃນແຕ່ລະຫວ່າງ ໃຫ້ມີຄວາມຖີ່ຄວາມຫ່າງສະເໝີກັນ. ມັນຈະເຮັດໃຫ້ຕອກຊັງເຮົາສະເໝີກັນຢູ່ຕົວດີ. ຍ້ອນວ່າຕອກສານສອງເສັ້ນນີ້ ເຮົາສານແບບໄພສອງເສັ້ນ ກ່ຽວກອດເອົາໄປແບບນີ້ ກ່ຽວຂຶ້ນກ່ຽວລົງ ກ່ຽວຂຶ້ນກ່ຽວລົງ ກ່ຽວກອດເອົາເສັ້ນຕອກນັ້ນ. ເຮົາຕ້ອງໄພໄປແບບນີ້ສອງລອບ. ໄພໄປແບບນີ້ໃຫ້ມັນໄດ້ສອງລອບ. ຫຼັງຈາກໄດ້ສອງລອບແລ້ວ ເຮົາກໍແມ່ນສານທຳມະດາ. ໃນຂັ້ນຕອນນີ້ເຮົາກໍເລີ່ມສານທຳມະດາໄປແລ້ວ. ຕອກສານສອງເສັ້ນຄືເກົ່າ, ສານໄປ, ວົນໄປ, ໝູນໄປ. ສານໄປແບບນີ້. ເມື່ອຕອກສານເຮົາສຸດແລ້ວ ເຮົາກໍຕໍ່ໃໝ່, ເອົາເສັ້ນໃໝ່ມາຕໍ່ເຂົ້າໄປແບບນີ້. ຕໍ່ຕາມເສັ້ນຕອກເກົ່າທີ່ສຸດອອກມານັ້ນ ມັນເປັນລາຍຂັດຂອງມັນ. ເຮົາກໍຕໍ່ຕາມລາຍເດີມຂອງມັນນັ້ນ. ເສັ້ນທີສອງມັນສຸດ ເຮົາກໍຕໍ່ຄືເກົ່າ. ເອົາເສັ້ນໃໝ່ມາຕໍ່ ແລ້ວກໍສານເຂົ້າໄປ. ການສານຂັ້ນຕອນນີ້ ເຮົາຕ້ອງໄດ້ເອົາມືກົດຕອກຊັງນັ້ນລົງ ສານໄປນຳ. ເຮົາເອົາມືກົດຕອກຊັງນັ້ນໄປນຳ. ສານແລ້ວກໍກົດ, ກົດແລ້ວກໍສານ. ເອົາມືກົດຕອກຊັງນັ້ນລົງ ເພື່ອໃຫ້ໄດ້ຮູບຊົງຂອງກົ້ນກະຕ່ານະ. ສານໄປວົນໄປ ແລ້ວກໍກົດລົງນຳ. ມາຮອດຂັ້ນຕອນນີ້ ເຮົາກໍສານງ່າຍແລ້ວ. ສານສອງເສັ້ນເຮົາກໍສານງ່າຍ. ຕອກສານເຮົາກໍຄ່ອຍເອົາໃຫຍ່ຂຶ້ນມາໜ້ອຍໜຶ່ງ. ຖ້າເຮົາເອົາຕອກສານນ້ອຍຫຼາຍ ມັນອ່ອນໂພດເນາະ. ອັນນີ້ໄລຍະຕອກຊັງເຮົາມີຄວາມຫ່າງສ່ຳນີ້ແລ້ວ ເຮົາກໍເອົາຕອກສານໃຫຍ່ຂຶ້ນມາໜ້ອຍໜຶ່ງ. ຖ້າຕອກສານໃຫຍ່ຫຼາຍ ມັນກໍບໍ່ເຂົ້າອີກເນາະ. ສະນັ້ນການສານນີ້ເຮົາຕ້ອງມີຄວາມຊຳນິຊຳນານ, ສັງເກດເບິ່ງຄວາມພໍດີຂອງເສັ້ນຕອກເນາະ. ນີ້ເຮົາຈະສານຂຶ້ນມາປະມານນີ້ ປະມານ 8 ເຊັນເນາະ. ເຮົາຍະວ່າງໄວ້ປະມານ 8 ເຊັນ ເອົາໄວ້ຖັກລວດລາຍມັນໃສ່ຢູ່ບ່ອນວ່າງທີ່ວ່າເຮົາຍະໄວ້ນັ້ນ. ສ່ວນເທິງນີ້ເຮົາກໍສານຄືເກົ່າ, ສານລາຍຂັດຄືເກົ່າ. ນີ້ຕອກມັນສຸດແລ້ວ ເຮົາກໍເຕີມເຂົ້າໄປ. ສານເຂົ້າໄປ. ມາຮອດຂັ້ນຕອນນີ້ ເຮົາຕື່ມຕອກອີກ, ເຮັດໃຫ້ຕອກເປັນສາມເສັ້ນເນາະ, ເຮັດໃຫ້ມັນຕອກເປັນສາມເສັ້ນສາກ່ອນເນາະ. ຕອນນີ້ແມ່ນເຮົາໄພກາວ, ໄພກົມເນາະ, ຂໍໂທດ, ບໍ່ແມ່ນໄພກາວ, ໄພກົມ, ໄພສາມເສັ້ນນີ້. ເອົາເສັ້ນຢູ່ທ້າຍໝູ່ນີ້ໄປ, ເສັ້ນຢູ່ຫຼັງໝູ່ນີ້ໄປເນາະ, ຂ້າມອັນລອດສອງເສັ້ນເນາະ, ລອດຕອກຊັງສອງເສັ້ນ ແລ້ວກໍສານເຂົ້າໄປເນາະ, ເອົາເສັ້ນຫຼັງສານເຂົ້າໄປເລີຍໆເນາະ. ເວລາຕອກມັນສຸດແລ້ວ ເຮົາກໍຕໍ່ເສັ້ນໃໝ່ເຂົ້າໄປ ເຮັດຄືເກົ່າເນາະ. ເອົາເສັ້ນຢູ່ຫຼັງສຸດນີ້ສານໄປສະເໝີ. ຂ້າມສອງເສັ້ນເນາະ, ບໍ່ແມ່ນລອດສອງເສັ້ນເດີ ຂໍອະໄພ, ຂ້າມສອງເສັ້ນແລ້ວກໍເຂົ້າໄປລອດໜຶ່ງ. ນີ້ຂ້າມສອງເສັ້ນແລ້ວເຂົ້າໄປລອດໜຶ່ງເສັ້ນແບບນີ້, ບໍ່ແມ່ນລອດສອງເນາະ, ເວົ້າຜິດ ຂໍອະໄພຫຼາຍໆ. ຂ້າມສອງເສັ້ນແລ້ວລອດໜຶ່ງເສັ້ນເຂົ້າໄປແບບນີ້. ອັນນີ້ເປັນໄພກົມເນາະ, ເຮົາໄພກົມໃຫ້ມັນໄດ້ສອງລອບ, ບໍ່ໃຫ້ກາຍສາມລອບ ແລ້ວບໍ່ໃຫ້ຫຼຸດສອງລອບ. ເຮົາເອົາສອງລອບປາຍໜ້ອຍໜຶ່ງ. ໄດ້ປະມານນີ້ແລ້ວ ເຮົາກໍສອດເສັ້ນຕອກເຮົາ ເກັບ ວິທີເຮົາເກັບເສັ້ນຕອກເຮົາແບບນີ້ ສອດອອກມາແບບນີ້. ແຕ່ລະເສັ້ນເຮົາກໍສອດເກັບອອກມາແບບນີ້ ແລ້ວເຮົາກໍຕັດສ່ວນທີ່ເຫຼືອນັ້ນອອກ. ອັນນີ້ເຮົາໄດ້ສ່ຳນີ້ເນາະ, ໝາຍຄວາມວ່າພໍແລ້ວການສານ, ມີແຕ່ເຮົາຈະມ້ວນທ້າຍເທົ່ານັ້ນເນາະ. ເສັ້ນຕອກຊັ່ງທີ່ມັນຍັງເຫຼືອອອກໄປນີ້ມັນຍາວ ເຮົາກໍຕັດອອກ, ຕັດອອກກ່ອນເນາະ, ມັນຍາວໂພດ. ຫຼັງຈາກນີ້ເຮົາກໍມາຜ່າເປັນຊີ້ນ້ອຍໆ, ເວລາເຮົາມ້ວນມັນຈຶ່ງມ້ວນງ່າຍ. ຜ່າເປັນຊີ້ນ້ອຍໆ. ຕອກຊັ່ງເຮົານີ້ກໍມີຄວາມໃຫຍ່ເນາະ, ຄວາມກວ້າງຂອງມັນນີ້ປະມານ 6 ມິນ. ເຮົາກໍຜ່າເສັ້ນຕອກນ້ອຍໆ ນ້ອຍໆ ໃຫ້ເປັນຫົກເສັ້ນ. ຜ່າເສັ້ນນ້ອຍໆອອກໄປແບບນີ້. ພະຍາຍາມຜ່າໃຫ້ມັນເປັນເສັ້ນນ້ອຍເທົ່າກັນ. ຜ່າໄປແຕ່ລະເສັ້ນ, ຜ່າຈົນໝົດທຸກເສັ້ນພີ່ນ້ອງ, ຜ່າຈົນໝົດທຸກເສັ້ນ, ຄ່ອຍໆຜ່າ ຈີກໄປ, ບໍ່ໃຫ້ມັນສ້ຽວເນາະ, ໃຫ້ມັນເປັນເສັ້ນຕົງພໍດີ, ມັນຈະເປັນແບບນີ້ເນາະ. ອັນນີ້ແມ່ນຜ່າໝົດທຸກເສັ້ນແລ້ວ, ມັນຈະເຫັນເປັນຝອຍໆແບບນີ້. ອັນນີ້ເວລາເຮົາມ້ວນທ້າຍ ເຮົາມ້ວນແບບນີ້ເນາະ, ມ້ວນເກັບລົງມາແບບນີ້, ເອົາໄຂຄວງແທງ ແລ້ວກໍເຮົາເອົາໂນ້ມລົງໄປລອດເສັ້ນໜຶ່ງ ແລ້ວກໍມາສອດລົງມາແບບນີ້. ນີ້ ເຮົາລອດເສັ້ນໜຶ່ງ ແລ້ວກໍສອດລົງມາຕາມບ່ອນໄຂຄວງເຮົາແທງແບບນີ້. ເວລາເຮົາຈັບເສັ້ນຕອກ ບໍ່ໃຫ້ມັນເປັນປຸ່ມເຂົ້າກັນເນາະ, ຕ້ອງໃຫ້ມັນແບນ, ຕ້ອງໃຫ້ມັນລຽງກັນ, ໃຫ້ມັນແປ, ໃຫ້ມັນແບນ, ໃຫ້ມັນລຽງກັນ, ບໍ່ໃຫ້ເສັ້ນຕອກນ້ອຍໃຫ້ມັນໂຄມກັນ, ເຮັດໃຫ້ມັນເປັນແຜ່ນລຽງກັນແບບນີ້. ແລ້ວເຮົາກໍຄ່ອຍດຶງລົງ, ເສັ້ນໃດມັນຍັງບໍ່ລົງ ບໍ່ແນບ ເຮົາກໍຈັດແປງມັນ. ອັນນີ້ເສັ້ນສຸດທ້າຍແລ້ວເນາະ, ເຮົາຖອຍເສັ້ນແລກຂຶ້ນມາໜ້ອຍໜຶ່ງ ແລ້ວເຮົາກໍເອົາເສັ້ນສຸດທ້າຍນີ້ໂນ້ມເຂົ້າໄປ ສອດເຂົ້າທາງພື້ນນັ້ນ ແລ້ວກໍອອກມາ ແລ້ວກໍມາສອດລົງນຳບ່ອນໄຂຄວງເຮົາແທງນີ້. ນີ້ ແລ້ວກໍດຶງລົງ. ນີ້ ເຮັດແບບນີ້ພີ່ນ້ອງ. ອັນນີ້ກໍໃກ້ຈະສຳເລັດແລ້ວ, ມີແຕ່ເຮົາດັດແປງມັນ. ເຮົາດຶງລົງ, ມືໜຶ່ງເຮົາດຶງລົງ ແລ້ວມືໜຶ່ງເຮົາກົດ, ມືໜຶ່ງເຮົາກົດ ຍັນລົງ ກົດລົງ. ມືໜຶ່ງເຮົາດຶງລົງ ແລ້ວກໍມືໜຶ່ງປະຄອງລົງ ເພື່ອບໍ່ໃຫ້ເສັ້ນຕອກມັນຫັກ. ແຕ່ວ່າເຮົາຕ້ອງໄດ້ໃສ່ນ້ຳເດີພີ່ນ້ອງເດີ, ຢ່າລືມໃສ່ນ້ຳ. ຄັນບໍ່ໃສ່ນ້ຳນີ້ເສັ້ນຕອກຫັກ. ຕ້ອງໃສ່ນ້ຳໃຫ້ມັນອ່ອນ, ເຮົາຈຶ່ງດຶງລົງງ່າຍ, ເຮົາຈຶ່ງດັດແປງງ່າຍ. ນີ້ເຮົາກໍດຶງລົງ, ດຶງລົງແບບນີ້, ດຶງລົງຈັກລອບໜຶ່ງບໍ່ ສອງລອບ, ເຮົາເອົາສ່ຳຄວາມພໍໃຈ ຄວາມຕ້ອງການຂອງເຮົາ ວ່າເຮົາມັກສ່ຳໃດ. ເຮົາດຶງລົງປະມານນີ້ກໍຖືວ່າໄດ້ແລ້ວນີ້ເນາະ, ສຳເລັດຂັ້ນຕອນນີ້ເນາະ. ບາດນີ້ເຮົາມາຕັດສົ້ນຕອກນີ້ອອກ. ເຮົາເອົາພໍສ່ຳນັ້ນລະ ສວຍງາມແລ້ວ, ເຮົາກໍຕັດສົ້ນຕອກນີ້ອອກ. ເຮົາໃຊ້ມີດຕັດ ກັນໄກຕັດກໍໄດ້ເນາະ, ແຕ່ວ່າມັນຊິເຫັນສົ້ນມັນໂຜຢູ່. ເຮົາໃຊ້ມີດຕັດແບບນີ້ແລ້ວແມ່ນບໍ່ເຫັນສົ້ນມັນເນາະ, ມັນຊິລຽນເລີຍເນາະ, ຕັດແບບນີ້. ອັນນີ້ແມ່ນສຳເລັດການມ້ວນເນາະ, ແຕ່ວ່າ ກະຕ່ານີ້ຍັງບໍ່ທັນສຳເລັດເດີພີ່ນ້ອງເດີ, ສືບຕໍ່ EP ໜ້າເດີ, ສືບຕໍ່ EP ໜ້າມາຊົມກັນເດີ.